ໂອ້ ເນາະ ແລ້ວນີ້ເນາະ ໃຊ້ງານແລ້ວບໍ່ນີ້? ບໍ່ ເຂົາອາບແຕ່ ຮຽບຮ້ອຍແລ້ວ ເຂົາອາບແຕ່ນ້ຳ. ແຕ່ວ່າອັນຄືທາງສາວເພັດລາວໃຊ້ນຳເຈົ້ານີ້ ຄືຈ່າຍຄົນລະເຄິ່ງເນາະ? ໂດຍ ຄົນລະເຄິ່ງ. ຕອນນັ້ນເຮົາເຄີຍໄປອັນນັ້ນນຳເຂົາ ຕອນນັ້ນເດ ຂ້ອຍກໍຈ່າຍຜູ້ດຽວ. ເດີນ້ອງເດີ ຫາເງິນທາງອ້າຍພີ່ຄົນເກົ່າຄົນເດີມ. ໂດຍ ເນາະ. ໂດຍ ນ້ອງ ຂອບໃຈເດີ. ເອົາໄວ້ຊື້ຢາຊື້ຫຍັງກໍແລ້ວແຕ່ເຈົ້າເດີ. ໂດຍ. ມີແຕ່ວ່າໃຫ້ທາງ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ຊ່ວງຄ່ອຍຄ່ຳລົງແລງເນາະ. ມື້ນີ້ກະມາຢູ່ນີ້ແຫຼະພີ່ນ້ອງເນາະ ເຂດຂອງທາງນ້ອງນ້ຳເນາະ. ສຳລັບນ້ອງນ້ຳນີ້ກະແນ່ນອນພີ່ນ້ອງເອີຍ ຫ້ອງນ້ຳຫ້ອງໃນເນາະ ຫຼັງຈາກເຮົາຕິດຕາມຕັ້ງແຕ່ກ່ອນຍັງບໍ່ທັນໄດ້ແລ້ວເນາະ. ມື້ນີ້ກະມາເບິ່ງຄວາມສຳເລັດນຳກັນບາດນີ້ພີ່ນ້ອງເນາະ ວ່າເປັນຈັ່ງໃດພີ່ນ້ອງເນາະ ສຳເລັດຮຽບຮ້ອຍເປີເຊັນບໍ່ ຫຼືວ່າຍັງຂາດຫຍັງແດ່ເນາະພີ່ນ້ອງເນາະ. ພໍດີກະທາງບໍ່ຊຽງມີທາງອ້າຍໃຈດີເນາະ ຢູ່ທາງຝັ່ງໄທ ພີ່ຄົນເກົ່າຄົນເດີມ ທາງອ້າຍເພິ່ນໄດ້ຝາກເງິນມາຈຳນວນກະ 500 ບາດເນາະພີ່ນ້ອງເນາະ ໃຫ້ທາງບໍ່ຊຽງນີ້ມາເປັນສະພານບຸນ ມອບໃຫ້ທາງນ້ອງນ້ຳນີ້ແຫຼະພີ່ນ້ອງເນາະ ຖືວ່າເປັນລາງວັນພີ່ນ້ອງເອີຍເນາະ. ກະຮູ້ສຶກວ່າຊ່ວງນີ້ກະເຫັນທາງນ້ອງນ້ຳເນາະ ຕາມທີ່ຕິດຕາມໃນຄລິບວ່າປ່ວຍວ່າຊັ້ນພີ່ນ້ອງເອີຍ ໄຂ້ບໍ່ສະບາຍເນາະ. ມີແຕ່ຄົນເຈັບຄົນໄຂ້ ຊ່ວງນີ້ກະໄປທາງໃດກະພີ່ນ້ອງເອີຍເນາະ ຄວາມເຈັບຄວາມໄຂ້ນີ້ບໍ່ໄດ້ເວັ້ນວັນນະເລີຍພີ່ນ້ອງເນາະ. ຄືຢາກເປັນກະເປັນແລ້ວພີ່ນ້ອງເອີຍ. ເພາະສະນັ້ນກະຂຶ້ນຢູ່ກັບສະພາບແວດລ້ອມ ຫຼືວ່າກ່ຽວກັບຮ່າງກາຍ ການກິນການຢູ່ການຢາກຂອງເຮົານີ້ແຫຼະພີ່ນ້ອງເນາະ. ຫັ້ນແຫຼະພີ່ນ້ອງເນາະ ກະເຂົ້າໄປເບິ່ງນຳກັນເນາະ ພູດຄຸຍນຳກັນ ຕົວຈິງນຳກັນເບິ່ງ ສຳລັບທາງຫ້ອງນ້ຳນຳແດ່ເນາະ ເປັນຈັ່ງໃດ ໃຊ້ງານແລ້ວບໍ່ຈັກເນາະ. ໂອ້ ເບິ່ງພີ່ນ້ອງເນາະ ເຝົ້າເວລາຜິດກີ້ນີ້ ນຶກວ່າຄ່ຳ ນຶກວ່າແລງ ຫາກະບ່າຍ 2 ບ່າຍ 3 ໂມງ ຍັງຮ້ອນໆແດດໆຢູ່ ເວົ້າຜິດເວົ້າຖືກແຫຼະກີ້ນີ້ກະ ໂອ້ຍເນາະ ບໍ່ຕິແລ້ວພີ່ນ້ອງເອີຍ ເຖົ້າໂອ້ເລີຍ. ຄວາມຈຳຄວາມຫຍັງມັນກະໄປຕາມການເວລາເນາະ ເວົ້າແດ່ ລືມແດ່ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ໂອ້ຍເນາະ ໂອ້ ເຂົ້າຮົ່ມກ່ອນ ບໍ່ໄຫວ ຮ້ອນແດດແທ້ນີ້ເນາະ. ເອົາ ທາງນ້ອງນ້ຳເນາະ ເປັນຈັ່ງໃດຄືມີບາດແຜບັດນີ້? ເອົາ ສະບາຍດີອ້າຍເດີ ທາງໜ້າເດີ ມາຫຼິ້ນເນາະ. ໂດຍ. ເອົາເນາະ ເອົາ ຂໍອະນຸຍາດແດ່ຊະເນາະ. ເປັນຈັ່ງໃດຄືມີບາດແຜ? ຕິດປ້າຍ. ຮະ? ຕິດປ້າຍ. ຕິດປ້າຍ? ໂດຍ. ປ້າຍໂຄສະນາບໍ່? ແມ່ນ. ໂອ້ຍ ຄັນປ້າຍໂຄສະນາແບບຊີ້ ບໍ່ມີໃຜຢາກຮັບຕໍ່ໄດ້ແບບນີ້ເນາະ. ແມ່ນ. ບໍ່ເອົາໄດ້ແບບນີ້. ໂອ້ ເປັນໄຂ້ຊັ້ນບໍ່? ໂດຍ. ເປັນຈັກມື້ມາແລ້ວເນາະ? ສາມມື້ນີ້ນະ. ສາມມື້ນີ້ແລ້ວ? ໂດຍ. ໂອ້ ສາມມື້ນີ້ກໍຖືວ່າຢູ່ໃນໄລຍະນີ້ກໍໃຊ້ເວລານານເຕີບເດ້ນີ້ເນາະ. ໂດຍ. ກິນຢາກິນຫຍັງກໍບໍ່ລົງບໍ່ເນາະ? ຍັງກິນແລ້ວແຕ່ມັນບໍ່ລົງ. ຕອນນີ້ໄດ້ຊະ ເປັນຈັ່ງໃດຊະ? ຍັງຄືເກົ່າ. ຄືເກົ່ານີ້ຄືແບບໃດ ມັນເປັນແບບໃດແດ່ເນາະ? ເຈັບຄໍ. ໄຂ້ຫວັດລົງຄໍ. ໂດຍ ກັບວິນຫົວ. ກັບວິນຫົວເນາະ. ໂດຍ. ໄຂ້ເລື້ອຍເນາະເຈົ້າກໍເນາະ. ໂດຍ. ຄືວ່າບາງຫັ້ນກໍຄືວ່າຫາກະອັນນີ້ ມາບັດນີ້ກໍໄຂ້ອີກແຫຼະ. ບໍ່ໄດ້ໄປຫາໝໍບໍ່ຊະ? ບໍ່ ຊື້ແຕ່ຢາ. ມີແຕ່ຊື້ຢາມາກິນເນາະ. ໂດຍ. ແນວນີ້ກໍຍັງໃສ່ບາດແຜຢູ່ເນາະ. ໂດຍ. ອັນຜູ້ນ້ອຍນັ້ນກໍແມ່ນບໍ່ນອນນະ? ໂດຍ. ອາໂອ້ຍ ສະແດະນີ້ເນາະ ເປັນນັກລົບບາດແຜອັນນີ້ເນາະ. ອັນຝົນຕົກ ອັນມານີ້ບໍ່ໄດ້ປຽກບໍ່ເຮືອນເຈົ້າ? ບໍ່ໄດ້ປຽກ. ຢ່າວ່າມັນສາດ ນ້ຳໄຫຼທະລັກເຂົ້າມາພີ້ ບໍ່ໄດ້ນັ້ນບໍ່? ບໍ່. ຂຸດຄອງເອົາຫັ້ນແຫຼະເນາະ. ໂດຍ. ຂຸດຄອງເອົາ ເກີຍຄອງເອົາ ແລ້ວໃຫ້ມັນລົງໄປທາງອື່ນເນາະ. ໂດຍ. ຊ່ວງນີ້ອັນຍັງໄປເຮັດມັນຄືເກົ່າຢູ່ບໍ່? ໂດຍ. ມັນກັບ ປູກມັນ ປູກເຂົ້າບໍ່? ໂດຍ. ອໍ ປູກມັນປູກເຂົ້າເນາະ ໃກ້ຊິແລ້ວແລ້ວບໍ່ເນາະ? ຍັງ ມື້ນີ້ບໍ່ໄດ້ໄປ. ມື້ນີ້ບໍ່ໄດ້ໄປເນາະ. ໂດຍ. ຢູ່ນຳກັນເບິດເລີຍບໍ່ມື້ນີ້? ໂດຍ. ອໍ ນຳກັນທຸກຄອບຄົວເລີຍມື້ນີ້ເນາະ. ໄດ້ດອກ ຟ້າຝົນຕົກແຮງແລ້ວ ດິນມັນກະຊຸ່ມເຢັນ. ແມ່ນ ໄຄຢູ່ດອກເນາະ ແຕ່ມັນຮ້ອນແຮງເນາະມື້ນີ້ກະ. ໂດຍ. ປະມານບ່າຍ 2 ບ່າຍ 3 ນີ້ ຍິນເຂົາເຈົ້າວ່າຝົນຊິຕົກອີກເດ້ນີ້ ແຕ່ບໍ່ຮູ້ວ່າເຂດນີ້ຊິຕົກຫຼືບໍ່. ຈັ່ງໃດກໍຕົກແນ່ນອນແຫຼະ ມັນຮ້ອນແບບນີ້ແຕ່ເກົ່ານີ້ ແມ່ນ ບໍ່ລອດຫຼອກ. ເນາະ ອັນໄມ້ອັນສ່ວນທີ່ເຫຼືອຫັ້ນບໍ່ນ້ອງນີ້ນະ? ໂດຍ. ອໍ ເນາະ ຊອນໄວ້ເທິງເຕັມຢູ່ເນາະ. ເອົາເກັບໄວ້ເນາະ ເພື່ອໄດ້ຕໍ່ເຕີມຫ້ອງຄົວອີກເນາະ. ໂດຍ. ຫ້ອງຄົວຫ້ອງຫຍັງ ອັນຫ້ອງນ້ຳເຮົາເດ້ສະ ເປັນທີ່ໃດ? ຍັງ. ຮຽບຮ້ອຍແລ້ວບໍ່? ຍັງ ຍັງບານພັບ. ບານພັບ. ໂດຍ. ເອົ້າ ບານພັບບໍ່ໄດ້ມີບໍ່ຊັ້ນເນາະ? ຍັງບໍ່ຮູ້ຄືກັນ. ຄືວ່າບໍ່ຊຽງຕອນຊື້ມາໃຫ້ ຄືວ່າເອົາມາມອບໃຫ້ຢູ່ບໍ່? ບໍ່ເຫັນ. ບໍ່ແມ່ນເອົາບານພັບ ຫຼືວ່າຍັງບໍ່ວະ ລືມແລ້ວພີ່ນ້ອງ. ກໍເລີຍບໍ່ໄດ້ຕິດໃສ່ບໍ່ດຽວນີ້ນະເນາະ? ຍັງ. ຍ່າງໄປເບິ່ງໄດ້ບໍ່? ໄປເບິ່ງຈັກໜ້ອຍກ່ອນພີ່ນ້ອງ. ແຮ່ກັບຊາຍເຮົາເບິດພໍດີແລ້ວບໍ່ນີ້? ໂດຍ. ໂອ້ ໂອ້ ເນາະ ແລ້ວນີ້ເນາະ ໃຊ້ງານແລ້ວບໍ່ນີ້? ບໍ່ ເຂົາອາບແຕ່ ຮຽບຮ້ອຍແລ້ວ ເຂົາອາບແຕ່ນ້ຳ. ໂອ້ ເດີນທໍ່ເນາະ ຄັກອີ່ຫຼີນີ້ ຊັກເສື້ອຜ້າຢູ່ນີ້ເນາະ ຄັກແທ້ເນາະ. ໂດຍ. ເຢັນ ເບິ່ງເຂົ້າວັດ ຍ່າງມາເບິ່ງກ່ອນ. ອັນນີ້ອັນເດີນທໍ່ໄວ້ຊື່ໆ ອັນນີ້ເນາະ. ເພາະເຂົາເຈາະນ້ຳ. ເຈາະນ້ຳຕໍ່ຈາກໂຕນີ້ແມ່ນບໍ່ເນາະ? ແມ່ນ. ຕໍ່ຈາກໂຕນີ້ເນາະ. ໂດຍ. ກອກນ້ຳກໍຍັງບໍ່ມີ. ອັນນີ້ໝ່ອງລະບາຍບໍ່ອັນນີ້ນະ? ໂດຍ. ເຫຼືອແຕ່ບານພັບ ບານພັບລູກກອນເນາະ. ອັນນີ້ກໍບໍ່ພໍຊ້ຳ ອັນນີ້ກໍເນາະ ສ້າງ. ໂດຍ. ຂາດປູນ ປູນກັບຊາຍເນາະ. ໂດຍ. ມັນໂດດພໍດີກ້ຳກຶ່ງ ຄັນຊິເວົ້າ ຄັນຊິສັ່ງມາຫຼາຍກໍເຫຼືອອີກເນາະ. ນັ້ນກໍ ເອົາບໍ່ ນັ້ນກໍໄດ້ຢູ່ ສ່ຳນີ້ກໍໂອເຄແລ້ວ ນີ້ກໍມີແຕ່ວ່າບານເນາະ ບານພັບໂຕນີ້ແຫຼະ. ໃຊ່ ອັນ ມັນໃບມັນຢູ່ໃສຊັ້ນເນາະ? ໃບຢູ່ເຮືອນ. ໄວ້ເທິງເຮືອນພຸ້ນບໍ່? ໂດຍ. ມີແຕ່ຊື້ບານພັບກັບຕົວລັອກກ່ອນມາແຫຼະ ໃຫ້ລາວ ໂດຍ ຕິດຕັ້ງເນາະ. ໂດຍ. ຄືບໍ່ອັນນັ້ນຊະນ້ອງ ອັນບໍ່ໄດ້ໃຫ້ທາງແມ່ເຈົ້າຊື້ມາບໍ່ຊະ? ວ່າຊິຊື້ເອງ ແຕ່ເພິ່ນຍັງເຮັດເຮືອນພໍ່ຕູ້ 7 ປີ. ມັນລາຄາກໍບໍ່ຫຼວງບໍ່ຫຼາຍປານໃດຫັ້ນນະ. ໂດຍ. ວ່າຊິຊື້ເອງ ຊື້ມາໃສ່ໂລດແຫຼະເນາະ ບາງເທື່ອໄດ້ປິດກັ້ນແລ້ວກໍອັນນີ້ສາມອັນ ເພາະວ່າທາງລຸງໜວດເພິ່ນກໍບໍ່ໄດ້ຂຶ້ນມາ. ໂດຍ. ລາວກໍໄຖໄຮ່ໄຖນາຢູ່ ລຸງໜວດກໍແຕກໂຄກຢູ່. ແມ່ນ. ບ້ານກ້າບ້ານມຸ້ງຢູ່ລາວກໍ ນີ້ລົງໄຮ່ລົງນາແຫຼະ. ເອົາເບິ່ງທາງນີ້ກ່ອນ. ເອົາ ອັນນີ້ແມ່ນຫຍັງຊະນ້ອງ ອັນນີ້ ກອກຫຍັງໂຕນີ້ນີ້? ລະບາຍຫຍັງ? ຮະ? ລະບາຍແຕ່ຫ້ອງນ້ຳເອົາ. ກອກອັນລະບາຍໂຕນີ້ບໍ່? ໂດຍ. ໂອ້ ໃສ່ຂອງງອກມາໃສ່ແຈພີ້ເລີຍນີ້ເນາະ. ໂດຍ. ດີຄືກັນເນາະ ມັນບໍ່ໄດ້ກະເລຢູ່ໝ່ອງນີ້ເນາະ. ດິນບລັອກເຮົານີ້ເຫຼືອເນາະ. ໂດຍ. ປະມານຢູ່ 100 ກ້ອນ 180 ກ້ອນຫັ້ນກະໄດ້ຢູ່ ໄດ້ຫຼາຍຢູ່ແຮເນາະ ແຕ່ຊາຍນັ້ນເບິດແລ້ວ. ໂດຍ. ອັນ ນນີ້ເອົາຫຍັງຊະມາປູກບາດນີ້ ຂອງປູກຂອງຝັງ? ໂຕນີ້ກໍປູກຂີງ. ຫຶ? ປູກຂີງ. ຂີງ. ໂດຍ. ຂີງ ແລ້ວກະຫຍັງກໍ ກົກໝາກເລັ່ນບໍ່ນີ້ນະ? ໂດຍ. ປູກໄປຫັ້ນແຫຼະເນາະ ພໍໄດ້ຢູ່ໄດ້ກິນ. ໂດຍ. ຮ້ອນແຮງຢູ່ດອກອັນນີ້ເນາະ. ອັນມັນອັນຢູ່ນີ້ບໍ່ ໝ່ອງເຈົ້າເວົ້ານະ? ໂດຍ. ອໍ ຍັງບໍ່ແລ້ວຢູ່ອັນນີ້ເນາະ. ຍັງ ຍັງ. ຄືເອົາໂຕເກົ່າອອກ ແລ້ວກໍເອົາໂຕໃໝ່ໄປປູກໃສ່ຊັ້ນບໍ່? ບໍ່ແລ້ວແຫຼະ ສ້ອມແຊມ ມັນຍັງເສຍຫຍ້າ. ຕ້ອງເສຍຫຍ້າອີກເດ້ເນາະ. ໂດຍ. ອັນເດ້ ໝູ່ຄູ່ບໍ່ໄດ້ມາຫຼິ້ນນຳບໍ່ເນາະ? ໂດຍ ບໍ່ໄດ້ມາ ມາແຕ່ມື້ເຊົ້ານີ້. ມາແຕ່ມື້ເຊົ້ານີ້. ໂດຍ. ໂດຍ ເອົາ ເປັນນີ້ໄດ້ຊະ ທາງໄຟເຮົາ ຍັງ. ໂອ້ ອາກາດຮ້ອນອ້າວແຮງພີ່ນ້ອງເອີຍເນາະ. ຖ່າຍຄລິບຢູ່ ຖ່າຍໄປຖ່າຍມາ ລົດຕັດປຸດລົດກີ້ນີ້. ອາກາດມັນຮ້ອນອ້າວແຮງເນາະ. ເອົາ ເບິ່ງທາງນີ້ກ່ອນເນາະ. ດີລະພີ່ນ້ອງເອີຍ ຫ້ອງນ້ຳຫ້ອງໃນແລ້ວ ແລ້ວກໍເຫຼືອແຕ່ບານໂຕນີ້ເນາະ. ທາງນ້ອງນ້ຳກໍເປັນສະຫຼົງເຊິງເລງ. ໂດຍ. ເປັນບໍ່ຊ່ວງເນາະ ເພາະວ່າອາກາດກໍຮ້ອນອ້າວແດ່. ກໍປ່ວຍແດ່ພີ່ນ້ອງເອີຍ ບໍ່ສະບາຍ. ປູນເຮົານີ້ເບິດພໍດີເລີຍບໍ່? ໂດຍ ໝົດແລ້ວ. ທັງເບິດທັງມວນນະໃຊ້ຈັກສອບເນາະ? 10 ສອບ. ຕອນບໍ່ຊຽງມາມອບໃຫ້ນັ້ນມີ 10 ສອບເນາະ. ໂດຍ. ແລະອັນທາງລຸງໜວດມາມອບເພີ່ມເຕີມນຳຢູ່ບໍ່? ບໍ່ມີ. ບໍ່ໄດ້ມີມາມອບນຳເລີຍບໍ່? ໂດຍ. ສະແດງວ່ານີ້ ສຳລັບຫ້ອງນ້ຳ 3 ແມັດຄູນ 2 ແມັດນີ້ ໃຊ້ປູນໃນຈຳນວນ 10 ສອບ. ໂດຍ. ເນາະ 10 ສອບນີ້ຍັງເຫຼືອແຕ່ໜ້ອຍດຽວ ທີ່ວ່າຂ້າງໆຢູ່ຂ້າງໃນ ຄືບໍ່ຊຽງໃຫ້ເບິ່ງກີ້ນີ້ແຫຼະພີ່ນ້ອງ. ວ້າ ຖືວ່າປະຢັດສຸດເລີຍເດ້ນີ້ເນາະ. ແມ່ນ. ປົກກະຕິນີ້ບໍ່ຢູ່ດອກ 15 16 ນີ້. ກັບຄືວ່າແນວລາວກໍບໍ່ໄດ້ເຮັດນາປານໃດພີ່ນ້ອງເອີຍເນາະ ແຕ່ວ່າກໍພໍໄດ້. ໄປນັ່ງພຸ້ນກໍໄດ້ ພວກເຂົ້າໄປໃນຮົ່ມພຸ້ນເນາະ. ແຕ່ລະຄົນນັ່ງເຫງົາຫງອຍຢູ່ ອາກາດມັນຮ້ອນອ້າວເນາະ. ອັນໃຜປ່ວຍ ຜູ້ຫຼານບໍ່ຜູ້ນີ້ນະ? ນ້ອງ. ພວກເຕົາ ເນາະ ເຮັດໃດກໍເອີຍ ວ່າເນາະ ແດດນີ້ຈົນຮ້ອນ ແດດຈົນຮ້ອນ. ເພາະວ່າແຕ່ຮ້ອນແລ້ວນີ້ ເບິ່ງໃນເຮືອນນີ້ເສື້ອປຽກເບິດແລ້ວນີ້ ຮ້ອນແຮງອີ່ຫຼີເນາະ. ໂອ້ຍ ແຕ່ວ່າຄືຢູ່ໝ່ອງມັນພຸ້ນກໍຄືແບບຕອນນີ້ນີ້ແມ່ນເປັນລົມພໍດີນີ້ເນາະ. ແມ່ນ ມັນເຢັນ. ນ້ອງຜູ້ນີ້ບໍ່ເຄີຍເຫັນ ບໍ່ຄ່ອຍສັງເກດບໍ່? ຜູ້ຍິງບໍ່ຄືຜູ້ຊາຍ? ຜູ້ຍິງ. ຜູ້ຍິງບໍ່? ໂດຍ. ມັນໄປໂຮງຮຽນ ບໍ່? ໄຂ້ພ້ອມກັນບໍ່ກັບເຈົ້າອັນນີ້ກະ? ເພິ່ນຫາແຕ່ມື້ວານນີ້. ໄຂ້ມື້ວານນີ້. ໂດຍ. ປະມານ 3-4 ໂມງເພິ່ນ. ໄຂ້ຕິດຕໍ່ນະນີ້ເນາະ. ໂດຍ. ນີ້ເຮືອນຫຼານເຮົານີ້ໝົດ ລູກຫຼານມັນ ໃສ? ໄຂ້ໝົດນີ້ ໝົດລູກຫຼານໝົດ ໄຂ້ໝົດ ໄຂ້ເບິດເລີຍ. ອໍ ອັນລູກຫຼານເຈົ້າຫັ້ນບໍ່? ເຈົ້າ. ອໍ ສອງສາມຄົນ ສອງສາມຄົນ. ຄັນຊິເວົ້າໄຂ້ນີ້ມັນ ຄັນລົງຍົກຄົວແລ້ວແມ່ນຮຽບຮ້ອຍໂລດເນາະ. ໄຂ້ກໍໄຂ້ເບິດເລີຍໂລດໄດ໋ພີ່ນ້ອງເອີຍ. ອັນເປັນນ້ອງກັບອ້າຍກັນບໍ່ນີ້ກະ? ເຈົ້າເປັນພີ່ນ້ອງ? ຫຼານ. ເຮົາເປັນຫຼານບໍ່? ອໍ ອັນທາງອັນນ້ອງສອນນັ້ນເດ້ຊະ? ນ້ອງສອນຢູ່ບ້ານສະແລວຫັ້ນເດ້ຊະ? ພີ່ນ້ອງທາງແມ່. ເປັນພີ່ນ້ອງທາງໃດກໍເນາະ? ທາງແມ່. ທາງເອື້ອຍນີ້ແຫຼະ. ອໍ ນ້ອງສອນຫັ້ນເດ້. ແມ່ນ. ເທົ່າກັບນ້ອງສອນນີ້ເປັນຫຼານບໍ່? ອັນນັ້ນແມ່ມັນເຮົາເອີ້ນນ້າສາວ. ແມ່ນັ້ນ ແມ່ລາວເອີ້ນນ້າສາວ. ແມ່ນ ເຮົາເອີ້ນນ້າສາວ. ມັນກັບນ້ອງສອນຫັ້ນໃດ໋. ແມ່ນ. ແມ່ລາວເສຍແລ້ວ ນ້າສາວເຮົາ. ອໍ ແມ່ນ້ອງສອນນັ້ນຄືເປັນນ້າສາວຂອງເຈົ້າ. ໂດຍ. ຄັນຊິເວົ້າກໍແບບເປັນລູກພີ່ລູກນ້ອງຫັ້ນແຫຼະນີ້ເນາະ. ແມ່ນ. ມາເປັນລູກພີ່ລູກນ້ອງເນາະ. ລາວກໍມາຫຼິ້ນນຳຢູ່ບໍ່ເນາະ ນ້ອງສອນ? ເຄີຍມາຫຼິ້ນຢູ່ ແຕ່ຕອນນີ້ເພິ່ນບໍ່ເຄີຍໄປແລ້ວ. ແຕ່ລາວກໍຮູ້ຈັກຢູ່ ຊຸມເຈົ້າບໍ່ເປັນພີ່ນ້ອງກັນເນາະ? ໂດຍ ຮູ້ຈັກ. ແຕ່ວ່າບໍ່ໄດ້ ລາວກໍບໍ່ໄດ້ມາຫຼິ້ນເນາະ? ໂດຍ. ເພາະເພິ່ນເຄີຍໄປ. ເປັນຍາດທາງແມ່ເນາະ ກັບນ້ອງສອນ. ໂດຍ ບໍ່ແມ່ນທາງພໍ່ເນາະ? ໂດຍ. ສຳລັບທາງອັນນ້ອງອອນເດ້ຊະ? ກໍຄືກັນ. ນ້ອງອອນກໍນັບທາງ ບ່າວສອນ ພ່ວງມາທາງນ້ອງສອນຄືກັນບໍ່? ແມ່ນ. ອໍ ບໍ່ ທາງນ້ອງອອນນີ້ບໍ່ໄດ້ແມ່ນຍາດແບບໂດຍຕົງອັນນີ້ເນາະ? ໂດຍ. ຍາດພ່ວງມາຈາກຄືທາງເອື້ອຍນີ້ເນາະ? ແມ່ນ. ອໍ ເປັນຍາດຕໍ່ໆກັນເນາະ ຄັນຊິເວົ້າກັນ. ໂດຍ. ອ້າຍ ໂທໄປຕະດອກເຮີ້ຍ ເນາະ ນອດປືບ ທາງໄຟເຮົານີ້ກໍເນາະ ງຽບເຫງົາເລີຍເນາະ. ໂດຍ. ສະໝ້ອຍສີມີເລີຍ ບໍ່ໄດ້ຕິດຕໍ່ຫາເພິ່ນເບິ່ງບໍ່ຊະເນາະ? ບໍ່ ບໍ່ມີເບີ. ໂອ້ຍເນາະ ຕາມຫຼັກມານີ້ວ່າຕ້ອງໄດ້ແລ້ວນີ້ ນານແລ້ວເນາະ. ໂດຍ. ຄືບໍ່ໂທຖາມເພິ່ນເບິ່ງ ນັ້ນກໍເອົາເບີໂທໄວ້ເນາະ. ອັນນີ້ສາຍນີ້ແມ່ນເພິ່ນກໍເດີນມາແຕ່ເທິງພຸ້ນ ອັນນີ້ເນາະ. ແມ່ນ. ເດີນມາໄວ້ໃນນີ້ຫຼອກໜຶ່ງນີ້ເນາະ. ໂດຍ. ແຕ່ວ່າຕ້ອງລໍ ແພັດເງີຍເລີຍນະ ມີເຕີຢ່າງດຽວ. ໃຫ້ໄປເງີຍໃຫ້ ລັກໆໆ ລາວເຮັດຫຍັງ? ບໍ່ແມ່ນໄປພັນລະບຽງບໍ່? ບໍ່. ໄປພັນລະບຽງຕຳຕຳນ້ຳມູນເບິດພໍແຮງແລ້ວ. ຫຍຸ້ງອີກແລ້ວເຈົ້ານ້ອງນ້ຳ. ໂດຍ. ອັນໃດງຽນຫຼືຫຍັງຕາ ຄືຢາສະດາໂຕ. ມີຢາກິນແລ້ວບໍ່ທາງນ້ອງເຈົ້າ? ໂດຍ ມີແລ້ວ. ກິນແລ້ວເນາະ? ໂດຍ. ກິນຢານອນພັກຜ່ອນເນາະ. ເປັນຄົນເຈັບຄົນໄຂ້ ແດດຮ້ອນອ້າວນີ້ຈັກຊິໄປທາງໃດແລ້ວມື້ນີ້ເນາະ. ແມ່ນ. ຫາຢູ່ຫາກິນເນາະ. ຕຶກປາບໍ່ອ້າຍ? ບໍ່ໄດ້ຕຶກບໍ່? ໂອເຄຊະເນາະ ອັນນ້ອງນ້ຳໄປພຸ້ນກໍໄດ້ ໄປ ໂດຍ ກະຕູບພຸ້ນກໍໄດ້. ດຽວອັນບໍ່ແຊງຊິອັນນີ້ໃຫ້ກ່ອນໄປໜ້ອຍ. ໂອ້ ເນາະ ຈົກກະໂພດແທ້ນີ້ເນາະ. ອັນທາງສາວເພັດນີ້ກໍ ລາວໄປເຮັດງານແລ້ວບໍ່ເນາະ? ບໍ່ຮູ້ຄືກັນ. ຄືວ່າຊິວ່າຊິໄປເຮັດງານຢູ່ວຽງ ລາວໄປແລ້ວບໍ່ ຫຼືວ່າຍັງຢູ່? ບໍ່ຮູ້. ຂ້ອຍບໍ່ຮູ້ເພິ່ນວ່າໄປເຮັດວຽກນະ. ຍັງບໍ່ທັນໄດ້ໄປບໍ່ເນາະ? ແມ່ນ. ຍັງມີວຽກໄປເຮັດຢູ່ລາວວ່າ ແຕ່ວ່າອັນນີ້ພີ່ນ້ອງ ທາງອັນສາວເພັດນີ້ແຫຼະເນາະ. ໂອ້ ຍັງນີ້ ໄກກະພຸ້ນແຫຼະນີ້. ອັນ ທາງອັນນ້ຳເນາະ ນ້ຳທີ່ເຈົ້າເວົ້າບໍ່ເດືອນທີ່ແລ້ວ ມັນແພງນະ 200,000 ປາຍນັ້ນ ມັນເກີດຈາກທີ່ຊ່ວງນັ້ນກໍເຈົ້າໃຊ້ນ້ຳຫຼາຍເດ້. ໂດຍ. ໃນເຮືອນເຈົ້ານີ້ ທັງລ້າງນ້ຳ ແລ້ວກໍທັງເຮັດແນວຢູ່ແນວກິນ ຄັນຂຶ້ນບ້ານເຮືອນຊານຫັ້ນເດ້. ແມ່ນ. ແລ້ວກໍທັງຫົດເດີ່ນຫົດຫຍັງຫຼາຍຢ່າງຫຼາຍແນວຢູ່ ໂດຍ ຕອນທີ່ຜູ້ຊຽງຊື້ສາຍຢາງມາໃຫ້ນະ. ບັດນີ້ກໍເລີຍ ແຕ່ວ່າຄ່ານ້ຳນີ້ຈ່າຍກັນຄົນລະເຄິ່ງຊັ້ນບໍ່? ໂດຍ. ອໍ ຫັ້ນແຫຼະ ສາວເພັດ ເຮົາ ຕອນນັ້ນເຮົາກໍຄືກັນ ໄປຊິ ອັນນັ້ນໄປໃສ່ນ້ຳຕອນນັ້ນ ໄປໃສ່ເຮືອນອ້າຍຂ້ອຍ 200,000 ລະຜູ້ດຽວຂ້ອຍຈ່າຍ. ແບບເຂົາເຈົ້າຮ້ອງອັນນັ້ນລະເດ້ ຂ້ອຍຈ່າຍຜູ້ດຽວ. ແຕ່ວ່າອັນຄືທາງສາວເພັດລາວໃຊ້ນຳເຈົ້ານີ້ ຄືຈ່າຍຄົນລະເຄິ່ງເນາະ? ໂດຍ ຄົນລະເຄິ່ງ. ຕອນນັ້ນເຮົາເຄີຍໄປອັນນັ້ນນຳເຂົາ ຕອນນັ້ນເດ້ ຂ້ອຍກໍຈ່າຍຜູ້ດຽວ. ນັ້ນແຫຼະ ໜ້າຈະເປັນຊ່ວງເດືອນທີ່ວ່າເຈົ້າໃຊ້ຂຶ້ນເຮືອນຂຶ້ນຊານ ນັ້ນກໍຊ່ວງທີ່ໃຊ້ນ້ຳນັ້ນແຫຼະເນາະ. ແມ່ນ. ບັດນີ້ທາງສາວເພັດລາວກໍເລີຍງົງວ່າມັນຈ່າຍຄົນລະເຄິ່ງສ່ຳກັນເດ້ ທັງທີ່ລາວກໍໃຊ້ນ້ຳປົກກະຕິ. ໂດຍ. ລາວກໍເລີຍບໍ່ແພງຫັ້ນນະ. ແມ່ນ. ແທ້ຈິງກໍມັນເປັນເດືອນຕົວທີ່ຊຸມເຈົ້າໃຊ້ນຳເຮືອນນີ້ແຫຼະເນາະ. ເຮົາຕ້ອງອະທິບາຍໃຫ້ລາວເຂົ້າໃຈນຳ. ຕອນນີ້ລາວກໍບໍ່ໄດ້ໃຊ້ນຳເຈົ້າແລ້ວດຽວນີ້ເນາະ? ໂດຍ. ເທື່ອລາວກໍມີໃຊ້ຢູ່ເຮືອນແມ່ລາວພຸ້ນເນາະ. ແມ່ນ. ໄປຫາບມາຢູ່ພຸ້ນພີ່ນ້ອງ ຫຼືວ່າໄປເອົາຢູ່ນຳຫ້ວຍນຳຮ່ອງເນາະ. ໂດຍ. ເວົ້າເລື່ອງນ້ຳເລື່ອງໃນນີ້ກະຍາກເດ້. ແມ່ນ. ເຄສຂອງທາງນ້ອງອອນນີ້ກະໄປມື້ເຊົ້ານີ້ກະໄປຊັກເສື້ອຜ້ານີ້ກະຢູ່ນ້ຳຫ້ວຍ. ແມ່ນ. ນ້ຳຫ້ວຍ ໂອ້ ໜັກເດ້. ຢູ່ເທິງນີ້ເຂົາເຈົ້າຊັກ ຈັກມັນຫຍັງບໍ່ຢາ ລາວຊັກເສື້ອຜ້ານະແພໃຫ້ລູກລາວມາ ໂດຍ. ມາຊັກຕາກ. ເອົາ ເພິ່ນບໍ່ມີນ້ຳທໍ່. ບໍ່ມີເນາະ. ບໍ່ມີນ້ຳເດ້ ມີແຕ່ວ່າຖ້ານັ້ນອາບນ້ຳຝົນ ອາບນ້ຳຝົນແລ້ວກໍຈັ່ງວ່າສະອາດແດ່ ກະຕົງກະໂຕກະ ອາບນ້ຳຄອງກໍວ່າບໍ່ໄດ້ດອກ ຮຽບຮ້ອຍ. ແມ່ນ. ເອົານ້ຳຕັ້ງແຕ່ຢູ່ເທິງພຸ້ນ ນ້ຳຄອງຈັກມັນຫຍັງມາຢາເດ້ເນາະ. ໂດຍ. ກໍຮູ້ກັນຫັ້ນແຫຼະ. ເວົ້າເລື່ອງນ້ຳນີ້ກໍອີກປະເດັນໜຶ່ງ ອັນນີ້ກໍເນາະ. ບໍ່ມີນ້ຳຍາກອີ່ຫຼີ. ຄັນວ່ານັ້ນກໍມີກະພຸຍໃຫຍ່ວ່າໂຕ່ງເອົານ້ຳຝົນເນາະ ເວລາ ແມ່ນ ຟ້າຝົນຕົກມານີ້ພໍໄດ້ໃຊ້ອາບ ກະພຸຍໃຫຍ່ໆນີ້ ມັນກໍຊິຄັກຢູ່. ຮ້ອນໆໆ ພີ່ນ້ອງເນາະ. ເອົາ ໂອເຄເລີຍຊະເນາະ. ອັນ ທາງນ້ອງນ້ຳນີ້ໄດ້ຄຸຍກັບທາງອ້າຍເພິ່ນຢູ່ບໍ່? ໂດຍ. ເອົາ ໂອເຄຊະ ພີ່ຄົນເກົ່າຄົນເດີມຫັ້ນແຫຼະ ພີ່ນ້ອງເນາະ. ເພາະຄືບໍ່ຊຽງເດີນທາງປັບມາແຫຼະ ທາງອ້າຍເພິ່ນໂອນມາໃຫ້ປັບແຫຼະ ມັນກໍເລີຍບໍ່ໄດ້ກັບຂຶ້ນມາ ກໍເລີຍລໍນານແດ່ຈັກໜ້ອຍ. ໂດຍ. ເນາະ. ພໍດີແລ້ວນີ້ໄປຊື້ຢາ ຊື້ຢາມາກິນເນາະ. ເລື່ອງບານປະຕູກໍມີແຕ່ວ່າຫັ້ນແຫຼະ ເພີ່ມເຕີມພາກັນຊື້ບານພັບມາໃສ່ໂລດນ້ອງເດີ. ໂດຍ. ນັ້ນກໍໃຫ້ທາງພໍ່ນ້ອງຫຼານ້ອຍເພິ່ນມາຕິດຕັ້ງໃຫ້ ຈະໄດ້ປິດກັ້ນ ແລ້ວກໍເຂົ້າຫ້ອງນ້ຳຫ້ອງໃນກໍສະດວກສະບາຍແດ່. ຄັນມີປະຕູນີ້ ບໍ່ຊຽງວ່າຊິຂໍເປີດງານນຳເລີຍເດ້ນີ້. ໂດຍ. ມີປະຕູຊ້ຳ ເລີຍບໍ່ໄດ້ໃຊ້ງານ ບໍ່ໄດ້ເປີດງານຊ້ຳ. ໂອ້ຍ ວ່າຊິມາລອງຫ້ອງນ້ຳໃໝ່ຢູ່ວ່າ ແລ້ວຊ້ຳປະຕູບໍ່ມີ. ເອົາ ບໍ່ເປັນຫຍັງ ໂອກາດໜ້າເນາະ. ໂດຍ. ເອົາ ອັນນີ້ມີແຕ່ວ່າຫັ້ນແຫຼະເດີນ້ອງເດີ ຫາເງິນທາງອ້າຍພີ່ຄົນເກົ່າຄົນເດີມ. ໂດຍ. ເນາະ. ໂດຍ. ນ້ອງ ຂອບໃຈເດີ. ເອົາໄວ້ຊື້ຢາຊື້ຫຍັງກໍແລ້ວແຕ່ເຈົ້າເດີ. ໂດຍ. ມີແຕ່ວ່າໃຫ້ທາງນ້ອງຝາກຂອບອົກຂອບໃຈທາງອ້າຍເພິ່ນແດ່ເນາະ. ໂດຍ. ຂອບໃຈທາງອ້າຍໃຈດີນຳເດີ ທີ່ຝາກເງິນໃຫ້ນ້ອງນ້ຳ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ໂດຍ. ແລະຂອບໃຈທາງບ່າວຊຽງນຳເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ໂອເຄເນາະ. ເອົາ ຕາມນັ້ນລະບາດນີ້ເນາະ ມີແຕ່ວ່າໃຫ້ຫາຍໄວໆເດີນ້ອງເດີ. ໂດຍ. ກິນຢາເນາະ ຮັກສາດູແລຕົນເອງ. ຕາມນັ້ນແຫຼະ ບາດນີ້ບໍ່ຊຽງກໍຊິໄປເຮັດວຽກຕໍ່ກ່ອນບາດນີ້ເດີ. ໂດຍ. ຈັ່ງວ່າຈັ່ງຄຸຍນຳກັນອີກເນາະ ວຽກງານການສ້າງ ມັນມີຫຍັງເພີ່ມເຕີມກໍຈັ່ງວ່າກັນເນາະ. ໂດຍ. ເດີນທາງໄປຕໍ່ກ່ອນເນາະນ້ອງເນາະ. ໂດຍ. ເອົາ ສະບາຍດີນ້ອງເດີ. ສະບາຍດີ. ໂອ້ຍ ເອົາ ເອົາຊ້ຳພີ່ນ້ອງເອີຍ ໄປກ່ອນແລ້ວບາດນີ້ເນາະ. ເອົາ ໂອເຄເນາະພີ່ນ້ອງເນາະ ຄລິບນີ້ກໍຊິໄດ້ເດີນທາງໄປຕໍ່ອີກກ່ອນເນາະ ມາຢ້ຽມມາຢາມ ກໍເລື່ອງຫ້ອງນ້ຳຫ້ອງໃນກໍຍັງເກັບຕົກເລັກໆນ້ອຍໆ ຍັງບໍ່ຫຼາຍດອກພີ່ນ້ອງເນາະ ມີແຕ່ວ່າໃຫ້ທາງຄອບຄົວເພິ່ນຕໍ່ເຕີມໃສ່ເອົາເນາະ. ໄປເນາະ ຄລິບນີ້ກໍຂອບອົກຂອບໃຈ ຂອບບຸນຂອບຄຸນທາງອ້າຍໃຈດີເຮົາອີກຄືເກົ່າຄືເດີມເດີ ຈາກຝັ່ງໄທເນາະ ເພິ່ນກໍອອກຊື່ປະສົງອອກນາມ ທີ່ໄດ້ມີນ້ຳຈິດນ້ຳໃຈມອບໃຫ້ທາງນ້ອງເພິ່ນໃນຄັ້ງນີ້ເນາະ ທາງນ້ອງນ້ຳພີ່ນ້ອງເອີຍເນາະ. ແລ້ວກໍຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີເນາະ ເຂົ້າມາຮັບມາຊົມເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ລາກ່ອນ ແລ້ວກໍຊິເດີນທາງໄປຕໍ່ອີກກ່ອນເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.